ເອົາເນາະ ສະບາຍດີທ່ານຜູ້ຊົມ, ຂ້າພະເຈົ້າທີມງານຂອງກັບ Coffee Graphic Design ມື້ນີ້ຂ້າພະເຈົ້າຈະມາສອນວິດີໂອສັ້ນໆເນາະ ກ່ຽວກັບ PowerPoint ກ່ຽວກັບການເອົາຮູບໃສ່ບລັອກ ພວກສີ່ຫຼ່ຽມ ສາມຫຼ່ຽມ ຫຼືວ່າພວກອັນດາວ ພວກຫຍັງນີ້ເນາະ ກໍຄືນີ້ ກໍຄືພວກນີ້ເນາະ ຂ້າພະເຈົ້າຈະມາສອນເອົາຮູບໃສ່ມື້ນີ້ ເປັນຈັ່ງໃດກໍຕິດຕາມກັນເລີຍເນາະ. ດຽວຂ້າພະເຈົ້າຂໍເຄຍອັນນີ້ອອກອັນໜຶ່ງເດີ. ຂັ້ນຕອນທີໜຶ່ງກະເຮົາໄປເລືອກເນາະວ່າເຮົາຕ້ອງການພວກອັນນີ້ເຮົາຕ້ອງການແບບໃດ ເປັນບລັອກ. ຕອນນີ້ຂ້າພະເຈົ້າຂໍຈະເລືອກເປັນຕົວນີ້ແລ້ວກັນເນາະ ກໍຄືກົດຊິບ ຄລິກຂວາແລ້ວລາກເນາະ. ເຮົາຈະໄດ້ຮູບທີ່ເຮົາຕ້ອງການ. ບາດນີ້ກັອບປີ້ ກໍຄືກົດຄອນໂທຣ ແລ້ວຄລິກລາກ ແລ້ວປະຈຸດທີ່ເຮົາຕ້ອງການເນາະ ຄອນໂທຣຄລິກລາກ ຄອນໂທຣຄລິກລາກ ກົດຊິບເພື່ອໝູນເນາະ. ເຮົາກໍໄປປະຕຳແໜ່ງທີ່ເຮົາຕ້ອງການເລີຍ. ເອົາປະມານນີ້ແລ້ວເນາະ. ທາສີ ຫຼືວ່າເລືອກທັງໝົດເນາະ ຄອນໂທຣ A ກໍໄດ້. ເຮົາມາກຸບມັນໃຫ້ມັນເປັນເລເຢີດຽວ ປະມານນີ້. ແລ້ວເຮົາມາເລືອກເສັ້ນຂອບ ມັນບໍ່ມີເນາະ ບໍ່ໃຫ້ມີເສັ້ນຂອບ. ແລ້ວມາເຂົ້າຕົວນີ້ ເລືອກທີ່ຮູບພາບ ຈາກນັ້ນເຮົາກໍເຂົ້າໄປເລືອກອັນ ເອົາເປັນໝາກກ້ວຍນີ້ຊະເນາະ ເຫັນ ເຮົາກໍຈະໄດ້ຮູບບລັອກສາມຫຼ່ຽມທີ່ເຮົາສ້າງຂຶ້ນມາ ແລ້ວກໍພ້ອມກັບຕົວນີ້ເນາະ ຈະໄດ້ຮູບຢູ່ພາຍໃນພ້ອມ. ໃຊ້ເປັນພວກວິດີໂອສະໄລໜ້າທຳອິດ ເຮົາກໍຈະຂຽນຫົວຂໍ້ໃສ່ວ່າເຮົາເຮັດໄປຫຍັງ ພວກນີ້ເນາະ ກໍຂຽນປົກກະຕິເລີຍ. ປະມານນີ້ກ່ອນເນາະ. ເຮົາກໍອອກແບບຕາມສະບາຍຕາມໃຈເຮົາເລີຍ ເຮົາຕ້ອງການເປັນແບບໃດເນາະ. ຄຳແນະນຳກໍຄືເຮົາຄວນຈະອອກແບບ ຫຼື ຈັດດ້ວຍພວກສາມຫຼ່ຽມນີ້ຕັ້ງແຕ່ເລີ່ມຕົ້ນເລີຍເນາະ ມັນຈຶ່ງຈະບໍ່ຫຍຸ້ງ. ໃນການຂະຫຍາຍກໍຄືກົດຊິບ ແລ້ວກໍຕົວນີ້ເນາະ ດຶງອອກໄປເລີຍ. ກໍມີພຽງເທົ່ານີ້ເນາະ, ມື້ນີ້ຈະມາສອນພຽງວິດີໂອສັ້ນໆ. ຖ້າຫາກເປັນແນວໃດກໍຂໍໂທດຂໍອະໄພເນາະ, ຄັນວ່າບໍ່ຖືກໃຈ ຫຼືວ່າຄົນທີ່ເປັນແລ້ວນະ, ຄົນທີ່ເປັນແລ້ວກໍບໍ່ຕ້ອງຕຳໜິກັນຫຼາຍ, ຈະມາສອນສະເພາະຄົນທີ່ບໍ່ເປັນ ຫຼືວ່າຄົນບໍ່ຮູ້ເນາະ. ສຳລັບວິດີໂອນີ້ກໍໝົດພຽງເທົ່ານີ້ເນາະ, ຂໍຂອບໃຈທີ່ຮັບຊົມກັນມາຮອດທ້າຍຄລິບແບບນີ້ ແລະ ຝາກກົດຕິດຕາມຊ່ອງ channel ຂອງພວກເຮົາເດີ ຫຼືວ່າເພຈລົງ ເພຈ Coffee Graphic Design ເນາະ. ເທົ່ານີ້ເດີ ບາຍ.